ເມື່ອມີອາຍຸ 37 ປີ ເຈົ້າອະນຸວົງຖືກຈັບໄປທໍລະມານຢູ່ທີ່ບາງກອກ. ເຈົ້າອະນຸວົງບໍ່ໄດ້ຮັບໄຊຊະນະກໍຕາມ, ແຕ່ກໍມີຄວາມໝາຍປະຫວັດສາດທີ່ສຳຄັນຕໍ່ຊາດລາວ, ເປັນມູນເຊື້ອຕໍ່ສູ້ອັນອົງອາດກ້າຫານ ແລະ ວິລະກຳອັນລ້ຳເລີດໃນຄັ້ງນັ້ນ ໄດ້ຝັງເລິກຢູ່ໃນຈິດໃຈຂອງຄົນລາວທຸກຄົນ. ມັນໄດ້ເຮັດໃຫ້ລັດທີ່ຮັກຊາດເຂັ້ມແຂງຍິ່ງໆຂຶ້ນ. ສະບາຍດີທ່ານຜູ້ຊົມ, ພົບກັບຊ່ອງ ປາຕິງ Channel. ຕອນນີ້ຂ້ອຍຢູ່ທີ່ຖ້ຳເຈົ້າອະນຸວົງ ຫຼືວ່າສວນສາທາລະນະຖ້ຳເຈົ້າອະນຸວົງແຫ່ງທີສອງຂອງປະເທດລາວເນາະ. ມື້ນີ້ຂ້ອຍພາມາເບິ່ງບັນຍາກາດຍາມເຊົ້າ ຫຼັງຈາກທີ່ວ່າເພິ່ນແລ້ວງານບຸນສົມໂພດ ຫາກະແລ້ວຫວ່າງທິດຫຼັງນີ້ແຫຼະເນາະ. ມາເບິ່ງບັນຍາກາດຍາມເຊົ້າ ແລ້ວກໍມາເບິ່ງບັນຍາກາດຕອນບໍ່ມີຄົນ, ຮູ້ສຶກວ່າງຽບເຫງົາຫຼາຍເນາະ. ທາງໜ້າເຮົານີ້ຄືສົມເດັດພະເຈົ້າອະນຸວົງເນາະ ຮູບປັ້ນ ແລະ ມື້ນີ້ຂ້ອຍຈະພາມາຮຽນຮູ້ປະຫວັດສາດຂອງເຈົ້າອະນຸວົງວ່າ ທີ່ໄປທີ່ມາເພິ່ນເປັນແນວໃດເນາະ, ເປັນຫຍັງແລະເພິ່ນຈຶ່ງມາຕັ້ງສະຖານທີ່ອະນຸສາວະລີຢູ່ແຫ່ງນີ້ເນາະ. ດຽວເຮົາເຂົ້າໄປເບິ່ງພາບເພິ່ນເລີຍເນາະ. ອັນນີ້ຄືບັນຍາກາດແທ່ນວາງຮູບປັ້ນສົມເດັດພະເຈົ້າອະນຸວົງ ເຊິ່ງມີປະຫວັດສາດເພິ່ນຂຽນໃສ່ທາງຂ້າງເນາະ ແລະ ເຮົາຈະມາອ່ານໃຫ້ທ່ານຜູ້ຊົມເບິ່ງ. ຄວາມໝາຍປະຫວັດສາດຂອງຂະບວນການລຸກຮືຂຶ້ນຕໍ່ສູ້ກູ້ເອກະລາດນຳພາໂດຍເຈົ້າອະນຸວົງ. ເຖິງແມ່ນວ່າຂະບວນການຕໍ່ສູ້ເພື່ອກອບກູ້ເອກະລາດຂອງປະຊາຊົນລາວນຳໂດຍເຈົ້າອະນຸວົງບໍ່ໄດ້ຮັບໄຊຊະນະກໍຕາມ, ແຕ່ກໍມີຄວາມໝາຍປະຫວັດສາດທີ່ສຳຄັນຕໍ່ຊາດລາວ, ເປັນມູນເຊື້ອຕໍ່ສູ້ອັນອົງອາດກ້າຫານ ແລະ ວິລະກຳອັນລ້ຳເລີດໃນຄັ້ງນັ້ນ ໄດ້ຝັງເລິກຢູ່ໃນຈິດໃຈຂອງຄົນລາວທຸກຄົນ. ມັນໄດ້ເຮັດໃຫ້ລັດທີ່ຮັກຊາດເຂັ້ມແຂງຍິ່ງໆຂຶ້ນ. ປະຊາຊົນລາວຍິ່ງມີຄວາມຄຽດແຄ້ນຕໍ່ພວກສັກດິນາຜູ້ຍຶດຄອງຢ່າງເລິກເຊິ່ງກວ່າເວລາໃດໝົດ. ຄວາມສາມັກຄີຂອງປະຊາຊົນລາວບັນດາເຜົ່າທີ່ໄດ້ຮ່ວມກັນຕໍ່ສູ້ຢ່າງເຂັ້ມແຂງ ມັນໄດ້ກາຍເປັນແສງທວນໄຟບໍ່ມີວັນດັບມອດ, ເຊິ່ງເປັນມູນເຊື້ອເກັ່ງກ້າພິລາດອາດຫານ. ດັ່ງປະທານໄກສອນ ພົມວິຫານ ເວົ້າວ່າ, ເຈົ້າອະນຸວົງ ວີລະກະສັດແຫ່ງຊາດ ເປັນຜູ້ນຳພາຕໍ່ສູ້ກູ້ເອກະລາດ, ເຖິງແມ່ນວ່າການລຸກຮືຂຶ້ນບໍ່ສຳເລັດກໍຕາມ, ແຕ່ມັນໄດ້ຂຽນໄວ້ໃນໜ້າປະຫວັດສາດອັນສະຫວ່າງໄສວຂອງຊາດເຮົາ ໃນພາລະກິດປົກປັກຮັກສາປະເທດຊາດ ແລະ ໄດ້ເລົ່າລືກັນມາຢູ່ໃນໝູ່ປະຊາຊົນຂອງເຮົາຈົນຕະຫຼອດສູ່ມື້ນີ້. ອໍ ອັນນີ້ຄືຄວາມໝາຍປະຫວັດສາດ ທ່ານຜູ້ຊົມ ທີ່ວ່າເພິ່ນຕິດໄວ້ຢູ່ໃນແທ່ງຮູບປັ້ນເຈົ້າອະນຸວົງນີ້ເນາະ. ດຽວມາເບິ່ງດ້ານນີ້ອີກ. ເພິ່ນຈະຂຽນປະຫວັດສາດຢູ່ໃນແທ່ນເລີຍເນາະ. ອັນນີ້ຄືການເຄື່ອນໄຫວ ແລະ ຜົນງານການສ້າງສາພັດທະນາປະເທດຊາດຂອງເຈົ້າອະນຸວົງເນາະ. ການເມືອງການປົກຄອງເປັນວຽກຮີບດ່ວນ, ແມ່ນການທ້ອນໂຮມສາມອານາຈັກລາວລ້ານຊ້າງເຂົ້າເປັນອັນໜຶ່ງອັນດຽວຄືເກົ່າ, ດຳເນີນນະໂຍບາຍທັງພາຍໃນ ແລະ ພາຍນອກ ເພື່ອໃຫ້ແຜນການຕໍ່ສູ້ທ້ອນໂຮມລາວ ແລະ ປະກາດເອກະລາດແຫ່ງຊາດ. ການທະຫານຖືເປັນວຽກທີ່ເຂັ້ມແຂງກວ່າວຽກງານອື່ນ, ເປັນຜູ້ນຳກອງທັບລາວລ້ານຊ້າງທີ່ອົງອາດກ້າຫານ ເຂົ້າຕໍ່ສູ້ໃນບັ້ນຮົບຕ່າງໆ ແລະ ໄດ້ຮັບໄຊຊະນະຫຼາຍຄັ້ງ. ມີນັກຮົບຜູ້ກ້າຫານເຂົ້າຮ່ວມ ເຊັ່ນ ເຈົ້າອິນທະວົງ, ເຈົ້າລາຊະວົງເຫງົາ, ເຈົ້າລາຊະບຸດໂຢ, ເຈົ້າອຸປະລາດຕິດສະ, ເຈົ້າສຸດທິສານໂປເນາະ ແລະ ພະຍານາລິນ. ວີລະກຳອັນລ້ຳເລີດໃນບັ້ນຮົບທົ່ງບົກຫວານ ເຈົ້າລາຊະວົງເຫງົ້າ ໄດ້ສະແດງອອກຢ່າງພິລາດອາດຫານ ເປັນບົດຮຽນອັນເຈັບແສບໃຫ້ແກ່ພະຍາລາຊະສຸພາວະດີ ແມ່ທັບຂອງຜູ້ຮຸກຮານຕະຫຼອດໄປ. ດ້ານການສ້າງສາ ກໍສ້າງສາພະລາຊະວັງ, ວັດວາອາຮາມ, ຂົວຂ້າມນ້ຳຂອງ, ຫໍພະແກ້ວ ຢູ່ສີຊຽງໃໝ່ເນາະ, ປະຕິສັງຂອນຫໍພະແກ້ວທາດພະນົມ, ບູລະນະກຳແພງເມືອງ, ໄດ້ສ້າງວັດສີສະເກດຄືນໃໝ່ໃນວັນທີ 4 ເດືອນ 3 ປີ ພ.ສ. 2361 ຄ.ສ. 1818 ສຳເລັດໃນປີ ພ.ສ. 2367 ຄ.ສ. 1824. ເພິ່ນຈັດພິທີສະຫຼອງໃນມື້ຂຶ້ນ 9 ຄ່ຳ ເດືອນ 6 ປີ ພ.ສ. 2667 ຄ.ສ. 1924. ບຸນໄດ້ດຳເນີນ 9 ມື້ 9 ຄືນ. ເສດຖະກິດ ສົ່ງເສີມໃຫ້ປະຊາຊົນເພີ່ມພູນຜະລິດຜົນເຮັດນາພາຍໃນກຳແພງເມືອງນາຫຼວງ, ກໍ່ສ້າງສາງເຂົ້າ, ຕັ້ງໂຮງສີເຂົ້າຫຼາຍບ່ອນ ເປັນການກຽມສະບຽງອາຫານ ເພື່ອກອບກູ້ເອກະລາດຂອງຊາດ. ດ້ານສັງຄົມ ຖືເອົາຄວາມສະຫງົບສຸກຂອງປະຊາຊົນແມ່ນຂໍ້ສະດວກໃຫ້ແກ່ການລຸກຮືຂຶ້ນ. ອັນນີ້ ຜົນງານການເຄື່ອນໄຫວຂອງເຈົ້າອະນຸວົງ ພີ່ນ້ອງ, ຜົນງານການເຄື່ອນໄຫວທີ່ວ່າເພິ່ນສ້າງສາພັດທະນາປະເທດຊາດເນາະ, ຈະມີດ້ານການເມືອງ, ດ້ານການທະຫານ, ດ້ານການສ້າງສາພັດທະນາປະເທດຊາດ ແລ້ວກະດ້ານເສດຖະກິດເນາະ. ເບື້ອງນີ້ເພິ່ນຈະຈາລຶກໃນນີ້ ຈາລຶກໄວ້ຢູ່ດ້ານຫຼັງຂອງເຈົ້າອະນຸວົງ. ດຽວມາເບິ່ງຟາກນີ້ ຈະມີຢູ່ສີ່ດ້ານທ່ານຜູ້ຊົມ. ການປັ້ນຫຼໍ່ ນີ້ ການປັ້ນຫຼໍ່ອະນຸສາວະລີເຈົ້າອະນຸວົງເນາະ. ບໍລິສັດສີສະເກດກໍ່ສ້າງຄົບວົງຈອນ ເປັນຜູ້ຮັບເໝົາກໍ່ສ້າງອະນຸສາວະລີເຈົ້າອະນຸວົງ ແຂວງໄຊສົມບູນ. ເຈົ້າແຂວງໄຊສົມບູນໄດ້ອອກຂໍ້ຕົກລົງວ່າດ້ວຍການຮັບຮອງແບບແຕ້ມ ແລະ ຫົວໜ່ວຍລາຄາອະນຸສາວະລີເຈົ້າອະນຸວົງ ສະບັບເລກທີ 010/ຈຂ.ສບ ລົງວັນທີ 9 ກຸມພາ 2022. ພະແນກໂຍທາທິການ ແລະ ຂົນສົ່ງແຂວງໄຊສົມບູນ ເປັນເຈົ້າຂອງໂຄງການ ແລະ ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ຊີ້ນຳໃນການອອກແບບທ່າທາງຂອງຮູບປັ້ນ ແລະ ແທ່ນຕັ້ງເຈົ້າອະນຸວົງ. ການປັ້ນຫຼໍ່ຮູບເຈົ້າອະນຸວົງ ແລະ ແທ່ນຕັ້ງ ລ້ວນແລ້ວແຕ່ເປັນພາບຊ່າງຄົນລາວທັງໝົດ ທີ່ມີສີມື ແລະ ຄວາມຊຳນິຊຳນານ. ວັນທີ 1 ພະຈິກ 2021 ເລີ່ມລົງມືປັ້ນດ້ວຍດິນໜຽວ, ຄາດໝາຍ 12 ເດືອນໃຫ້ສຳເລັດ, ລວງສູງ 5.67 ແມັດ, ນ້ຳໜັກລວມ 9.5 ໂຕນ, ຫຼໍ່ດ້ວຍທອງສຳລິດ. ວັນທີ 13 ພະຈິກ 2022 ເປັນມື້ຫຼໍ່ພະສຽນເຈົ້າອະນຸວົງ, ວັນປະດິດສະຖານຂຶ້ນແທ່ນຢູ່ສວນເຈົ້າອະນຸວົງ ວັນທີ 2 ທັນວາ 2022, ພິທີສົມໂພດວັນທີ 4 ທັນວາ 2022, ມູນຄ່າປັ້ນຫຼໍ່ເຈົ້າອະນຸວົງ ໂອ້ 4 ຕື້ 6 ລ້ານກີບ. ລວມມູນຄ່າກໍ່ສ້າງແທ່ນຕັ້ງ 1 ຕື້ 885 ລ້ານ 691 ລ້ານກີບ 91 ພັນກີບ. ສຳເລັດໂຄງການກໍ່ສ້າງອະນຸສາວະລີເຈົ້າອະນຸວົງ ວັນທີ 1 ທັນວາ 2022. ອະນຸສາວະລີເຈົ້າອະນຸວົງ ເປັນແຫຼ່ງທ່ອງທ່ຽວທາງວັດທະນະທຳ ປະຫວັດສາດ, ເປັນໃຈກາງຄວາມສາມັກຄີຂອງຄົນລາວບັນດາເຜົ່າ, ເປັນບ່ອນຝຶກຝົນຫຼໍ່ຫຼອມນ້ຳໃຈຮັກຊາດ ພິລາດອາດຫານ ບໍ່ຍອມຈຳນົນ, ເປັນແສງທວນໄຟຮັກຊາດທີ່ສະຫວ່າງໄສວ ບໍ່ມີວັນຈະດັບມອດ. ອັນນີ້ກໍຄືຈະເປັນເບື້ອງຂອງບໍລິສັດສີສະເກດເນາະ ທີ່ວ່າສ້າງຮູບປັ້ນເຈົ້າອະນຸວົງນີ້ເນາະ. ດຽວມາເບິ່ງດ້ານໜ້າທ່ານຜູ້ຊົມ. ໂອ້ ທີ່ວ່າ ຄືວ່າຈັ່ງຊີ້ເນາະ. ຂໍອະນຸຍາດເດີທ່ານຜູ້ຊົມເດີ, ຂໍອະນຸຍາດເຂົ້າໄປອ່ານປະຫວັດທາງດ້ານໜ້າເດີ. ອະນຸສາວະລີເຈົ້າອະນຸວົງ ວີລະກະສັດແຫ່ງອານາຈັກລາວລ້ານຊ້າງວຽງຈັນ. ເຈົ້າອະນຸວົງເກີດໃນປີກຸນ ພ.ສ. 2390 2310 ເນາະ ຫຼືວ່າ ຄ.ສ. 1767 ທີ່ພະລາຊະວັງວຽງຈັນ, ເປັນລາຊະໂອລົດອົງລ່າສຸດຂອງເຈົ້າສິລິບຸນຍະສານ, ຂຶ້ນຄອງລາດເມື່ອປີ ພ.ສ. 2347 ຄ.ສ. 1804 ຕໍ່ຈາກເຈົ້າອິນທະວົງ. ເມື່ອມີອາຍຸ 37 ປີ, ເຈົ້າອະນຸວົງຖືກຈັບໄປທໍລະມານຢູ່ທີ່ບາງກອກ ແຕ່ວັນທີ 15 ມັງກອນ ເຖິງວັນທີ 25 ຫາ 26 ມັງກອນ ພ. ພ.ສ. 2372 ປີ ຄ.ສ. 1829 ກໍສິ້ນພະຊົນ ລວມອາຍຸໄດ້ 62 ປີ. ມີສາຍານາມວ່າ ພະໄຊເສດຖາທິລາດທີສາມ ຜູ້ສ້າງວີລະກຳລືຊາຜາກົດ ມີໂອລົດທີ່ໃກ້ຊິດທີ່ສຸດຄື ເຈົ້າສຸດທິສານໂປ ແລະ ເຈົ້າລາຊະວົງເຫງົາ, ເຈົ້າລາຊະບຸດໂຢ ແລະ ເຈົ້າອຸປະລາດຕິດສະ. ອັນນີ້ທ່ານຜູ້ຊົມ ອັນນີ້ເຮົາກະ ໂອ້ ຖືວ່າໄດ້ຮຽນຮູ້ຫຼາຍຢ່າງເນາະ. ອັນນີ້ຄືປະຫວັດສາດຂອງເຈົ້າອະນຸວົງ ແລະ ສາເຫດທີ່ວ່າເພິ່ນຕັ້ງອະນຸສາວະລີຢູ່ທີ່ຖ້ຳແຫ່ງນີ້ ຄືເພິ່ນສັນນິຖານວ່າເຈົ້າອະນຸວົງເນາະ ອາໄສຖ້ຳແຫ່ງນີ້ເປັນບ່ອນລີ້ໄພເນາະ ໃນຊ່ວງເຮັດສົງຄາມເນາະ. ພາຍໃນຖ້ຳກໍຊິກວ້າງຂວາງເນາະ ເຖິງວ່າເຮົາກໍພາທ່ານຜູ້ຊົມເຂົ້າໄປເບິ່ງແລ້ວເນາະ. ຖ້າຜູ້ໃດຍັງບໍ່ທັນໄດ້ເຂົ້າເບິ່ງ ດຽວບ່າວຕິງຈະຂຶ້ນຕົວໄອຢູ່ທາງແຈໂທລະສັບ. ອັນນີ້ສວນສາທາລະນະເຈົ້າອະນຸວົງ ແຫ່ງທີສອງຂອງປະເທດລາວ ທ່ານຜູ້ຊົມເອີຍ. ດຽວບ່າວຕິງຈະພາທ່ານຜູ້ຊົມເກັບເບິ່ງພາບບັນຍາກາດລອບໆຂ້າງເບິ່ງ. ລັກສະນະຂອງສວນສາທາລະນະຖ້ຳເຈົ້າອະນຸວົງເນາະ, ບໍລິເວນດ້ານໜ້າຈະເປັນເດີ່ນກວ້າງ ມີສະປອດໄລ້ ເປັນບ່ອນຈອດລົດເນາະ ແລ້ວກໍເປັນບ່ອນນັ່ງຫຼິ້ນ. ເຊິ່ງບໍລິເວນດ້ານໜ້າເພິ່ນເຮັດແລ້ວ ສຳເລັດແລ້ວ ທາງຂ້າງທີ່ເຮົາເຫັນນີ້ເນາະ ແລະ ສ່ວນອີກທາງຂ້າງນີ້ເພິ່ນກໍຍັງຊິມີການສືບຕໍ່ພັດທະນາໃຫ້ມັນສຳເລັດເນາະ. ແລະ ເຂົ້າມາທຳອິດເຮົາກໍຈະເຫັນຂົວ ເປັນຂົວຂ້າມນ້ຳຈັງເນາະ ປະດັບປະດາດ້ວຍດອກໄຟ ເປັນສີສັນສີຟ້າສວຍງາມອີ່ຫຼີເນາະ. ມີປ້າຍຂຽນໃສ່ວ່າ ສວນສາທາລະນະຖ້ຳເຈົ້າອະນຸວົງເນາະ ແລະກະດ້ານໃນເພິ່ນກໍຈະຂຽນ ຂໍໃຫ້ທ່ານເດີນທາງດ້ວຍຄວາມສະຫວັດດີພາບເນາະ. ເຮົາຍ່າງຊື່ເຂົ້າມາ ເຮົາກໍຈະເຫັນຮູບປັ້ນສົມເດັດພະເຈົ້າອະນຸວົງເນາະ ທີ່ຕັ້ງສະຫງ່າຢູ່ທີ່ໜ້າຖ້ຳນີ້ເນາະ. ບໍລິເວນລອບໆຂ້າງເພິ່ນກໍຈະມີຮູບປັ້ນບັນດາເຜົ່າ ເຊິ່ງມີເຜົ່າໄຕ, ເຜົ່າຊິງມູນ, ເຜົ່າອິວມຽນ, ຊົນເຜົ່າລາວ, ຊົນເຜົ່າມົ້ງ ແລ້ວກະຊົນເຜົ່າກຶມມຸເນາະ. ຫົກຊົນເຜົ່ານີ້ຖືວ່າບົ່ງບອກເຖິງຄວາມສາມັກຄີປະຊາຊົນລາວບັນດາເຜົ່າເນາະ ໃນການກອບກູ້ພັດທະນາເອກະລາດ ກອບກູ້ສ້າງສາພັດທະນາປະເທດຊາດວ່າຊັ້ນຊະເນາະ ມີນ້ຳໃຈຮັກເຊື້ອແພງຊາດເນາະ. ບໍລິເວນດ້ານໜ້າຖ້ຳເນາະ ກໍຈະມີໂຕຊ້າງ ເຊິ່ງເປັນຊ້າງເຝືອກ ແລ້ວກໍມ້າ ແລ້ວກໍທະຫານເຈົ້າອະນຸວົງຢືນເຝົ້າຖ້ຳເນາະ. ເຊິ່ງຖ້ຳໃຫຍ່ໆນີ້ທີ່ເຮົາເຫັນທາງໜ້ານີ້ນະ ເພິ່ນສັນນິຖານວ່າເປັນຖ້ຳບ່ອນທະຫານເພິ່ນປ້ອງກັນອາລັກຂາ ເພິ່ນອາໄສຢູ່ບ່ອນນີ້ເນາະ. ເຊິ່ງມັນຈະມີສອງຖ້ຳເນາະ ແລະ ຖ້ຳທີ່ວ່າເພິ່ນອາໄສຢູ່ແທ້ໆ ຄືຖ້ຳນີ້ເນາະ. ເຊິ່ງເປັນລັກສະນະທີ່ວ່າທາງເຂົ້າຈະແຄບໆເນາະ ເຂົ້າແຄບໆ ແຕ່ວ່າເຂົ້າໄປດ້ານໃນແລ້ວກໍຈະກວ້າງເນາະ. ເປັນ ໂອ້ ຖ້ຳທີ່ວ່າກວ້າງຫຼາຍເນາະ ກໍຈະມີທະຫານເພິ່ນຍາມ ແລະ ເຂົ້າໄປທາງໃນກໍເຮົາຈະເຫັນສົມເດັດພະເຈົ້າອະນຸວົງເນາະ ນັ່ງບັນຊາທະຫານຢູ່ພາຍໃນຖ້ຳເນາະ. ເປັນຖ້ຳ ລັກສະນະເປັນຫີນປູນເນາະ ເປັນຫີນປູນໃຫຍ່ ໃຫຍ່ໂຕມະໂຫລານ ເປັນຖ້ຳທີ່ກວ້າງ ເຊິ່ງບ່າວຕິງເຂົ້າໄປມື້ນັ້ນກະເຂົ້າໄປບໍ່ສຸດທ່ານຜູ້ຊົມ ເພາະວ່າມັນຍັງມີແບບຮູແບບນ້ອຍໆເຂົ້າໄປນະ ແລະ ຂ້ອຍເຊື່ອວ່າທາງໃນເຂົ້າໄປນີ້ກະຈະເປັນແບບໂຖງເຂົ້າໄປເນາະ ແລະກະຫຼາຍຄົນເຂົ້າໄປບໍ່ຮອດເນາະ ແລະ ຖ້ຳແຫ່ງນີ້ກໍມີເລື່ອງລາວລຶກລັບຫຼາຍທ່ານຜູ້ຊົມເນາະ ແຕ່ວ່າເພາະວ່າມື້ທີ່ວ່າເພິ່ນເອົາສົມເດັດພະເຈົ້າອະນຸວົງຂຶ້ນສະຖິດຢູ່ນີ້ນະ ກໍມີສິ່ງลี้ລັບເນາະ ປາກົດວ່າລົດເຄນນະຍົກຂຶ້ນບໍ່ໄດ້ ຕິດຈັ່ງໃດກໍບໍ່ໄດ້ເນາະ ຈົນໄດ້ເຂົ້າໄປຂໍຂະມາເຈົ້າອະນຸວົງຢູ່ໃນຖ້ຳນີ້ເນາະ. ອັນນີ້ເປັນຄວາມເຊື່ອສ່ວນບຸກຄົນເດີທ່ານຜູ້ຊົມ. ຄອບເພິ່ນກະຍັງບໍ່ໄດ້ໃດ໋ ຊ້ຳບໍ່ໜຳເພິ່ນຍັງເຮັດແບບໄຟດັບອີກ ໄຟດັບໃນຖ້ຳນະ ກໍຈົນໄດ້ຂໍຂະມາເພິ່ນດີໆ ແບບເວົ້າຫຍັງຫັ້ນນະ ຈັ່ງລົດຈັ່ງຕິດໄດ້ ແລ້ວກໍຍົກຂຶ້ນໄດ້ເນາະ. ບໍ່ເຊື່ອກໍເປັນຕາເຊື່ອເດີທ່ານຜູ້ຊົມເດີ. ແລະ ຮູບປັ້ນເຫຼົ່ານີ້ກໍເປັນຄືທະຫານຂອງເພິ່ນເນາະ. ອັນນີ້ຄືຖ້ຳເຈົ້າອະນຸວົງທ່ານຜູ້ຊົມ ຖ້ຳພະເຈົ້າອະນຸວົງທີ່ເລົ່າຂ່າວເນາະ. ດຽວເຮົາເບິ່ງບັນຍາກາດລອບໆຂ້າງ ບັນຍາກາດທາງຂ້າງກະ ຕອນນີ້ເພິ່ນກະຖືວ່າ ຍັງເຮັດບໍ່ທັນໄດ້ສຳເລັດແລ້ວເນາະ ແລະ ເພິ່ນກໍຍັງຊິສືບຕໍ່ພັດທະນາໄປເລື້ອຍໆເນາະ. ກໍຈະມີນ້ຳພຸເນາະ ນ້ຳພຸກໍຈະມີເປັນພະຍານາກ ຈະເປັນລັກສະນະພະຍານາກ ແລ້ວກໍກາງຄືນເພິ່ນ ໂອ້ ງາມເດ້ທ່ານຜູ້ຊົມ ກະຫຼາຍຄົນຄືຊິເຫັນແລ້ວເນາະ. ແລະ ທາງໜ້ານີ້ກໍເປັນບໍລິເວນເດີ່ນກວ້າງ ສາມາດເຮັດກິດຈະກຳຫຼາຍຢ່າງເນາະ. ຊຸດເບິ່ງແລ້ວກະວົງດົນຕີໜຸ່ມໂກສິນລົງມາເສບງານຢູ່ນີ້ເນາະ. ແລ້ວກະເພິ່ນກະມີການເອົາຕັ່ງໂຕະຫີນມາວາງໄວ້ໃຫ້ຄົນແບບວ່າມານັ່ງຫຼິ້ນຍາມແລງ ເປັນສວນສາທາລະນະຂອງແຂວງໄຊສົມບູນເນາະ. ຖືວ່າໄຊສົມບູນຕໍ່ໄປນີ້ກໍເປັນແຂວງທີ່ພັດທະນາແລ້ວເນາະ ຖືວ່າເປັນແຂວງທີ່ຈະເລີນຫຼາຍແລ້ວເດ້ທ່ານຜູ້ຊົມເອີຍເນາະ. ຖ້າທຽບໃສ່ແຂວງອື່ນນີ້ ຄືຕົວຢ່າງວ່າແຂວງສາລະວັນບໍ ແຂວງເຊກອງ ອັດຕະປືບໍ ຍັງບໍ່ມີໄດ້ລັກສະນະແບບນີ້ທ່ານຜູ້ຊົມ. ຖືວ່າກໍດີໃຈນຳຊາວແຂວງໄຊສົມບູນເນາະ. ໂອເຄທ່ານຜູ້ຊົມ ສຳລັບຄລິບວິດີໂອນີ້ກໍບໍ່ມີຫຍັງຫຼາຍເນາະ ພາມາເບິ່ງບັນຍາກາດຍາມເຊົ້າ ແລ້ວກໍພາມາເບິ່ງບັນຍາກາດທີ່ວ່າ ຫຼັງຈາກເພິ່ນແລ້ວຈັດງານແລ້ວ ບັນຍາກາດມັນຊິເປັນຈັ່ງໃດຫັ້ນນະ. ກະກັບເຂົ້າສູ່ໂໝດປົກກະຕິເນາະ ກະງຽບເຫງົາຄືເກົ່າ ກະຈະຄຶກຄື້ນແດ່ ກະຈະຕອນແລງເນາະ ຕອນແລງ ແລ້ວກະຍາມບຸນຍາມຫຍັງຕ່າງໆ ເພິ່ນກະຈະໄດ້ຈັດກິດຈະກຳຢູ່ນີ້ແຫຼະເນາະ ເພາະວ່າເປັນເດີ່ນເດ້ເນາະ ເປັນສະຖານທີ່ໃໝ່ ຜູ້ຄົນກະດີໃຈຕື່ນເຕັ້ນຫຼັ່ງໄຫຼກັນເຂົ້າມາຫຼິ້ນເນາະ. ເອົາ ຝາກເດີທ່ານຜູ້ຊົມເນາະ ຜູ້ໃດມາຫຼິ້ນແຂວງໄຊສົມບູນກະຢ່າລືມມາເຊັກອິນ ແລ້ວກະມາຢ້ຽມຢາມສົມເດັດພະເຈົ້າອະນຸວົງນີ້ເນາະ ເຊິ່ງເປັນວ່າວີລະບຸລຸດຂອງຊາດລາວເຮົາເນາະ ມາກາບໄຫວ້ເພິ່ນ ແລ້ວກະມາຊົມຖ້ຳບ່ອນເພິ່ນອາໄສຢູ່ເນາະ ແລ້ວກະມາຖ່າຍຮູບ ມາຫຼິ້ນມາຊົມວ່າຊັ້ນຊະທ່ານຜູ້ຊົມ. ເອົາ ຂອບໃຈທຸກຄົນທີ່ເຂົ້າຕິດຕາມຊົມເນາະ. ສຳລັບຄລິບວິດີໂອຈົບພຽງສ່ຳນີ້ ຜູ້ໃດມັກຝາກກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈບ່າວຕິ່ງເຮັດຄລິບເດີ. ພົບກັນຄລິບໜ້າ ມື້ນີ້ຂໍຕົວລາໄປກ່ອນ ສະບາຍດີ.